ສະບາຍດີພີ່ນ້ອງ ສະຫວັດດີທຸກໆຄົນເດີ້. ມື້ນີ້ມາຫາເຫັດພີ່ນ້ອງ ເລາະຫາເຫັດແຕ່ເຊົ້າໆ ຊິໄດ້ບໍ່ນໍເຫັດນີ້ນໍ. ໂອ້ ເຫັດພີ່ນ້ອງ ບ່ອນລະສອງສາມດອກພີ່ນ້ອງ. ເຫັດໂປ່ງພີ່ນ້ອງ. ຊ່ວງນີ້ເຂົາວ່າອອກຫຼາຍຢູ່ ບໍ່ໄດ້ມາຫາ 2 ວັນ 3 ວັນແລ້ວ. ເຫັດທຳມະຊາດຕາມປ່າຕາມດົງພີ່ນ້ອງເອີຍ. ຂອບຄຸນທຸກກຳລັງໃຈເດີ້ພີ່ນ້ອງ ຝັ່ງໄທຝັ່ງລາວ. ໂທນນີ້ບໍ່ມີວະ. ໂທນນີ້ໄມ່ມີເລີຍ. ດອກນີ້ນ້ອງເອີຍ. ງາມໆ ງາມຫຼາຍ ບານພໍດີກິນແຊບ. ບ່ອນລະດອກສອງດອກ. ຮູ້ບໍ່ ຕັ້ງແຕ່ມື້ທີ່ເຈົ້າຍ່າງເຂົ້າມາ ເຈົ້າຮູ້ບໍ່ນໍນ້ອງຫຼ້າ ພໍປານຟ້າເປີດປ່ອງສ່ອງທາງໃຫ້ ທີ່ຜ່ານມາ ເປັນໂຊກຊະຕາຊີວິດຈັ່ງສູ້ບໍ່ໄຫວ ໂຊກດີທີ່ຊີວິດອ້າຍ ມີເຈົ້າເຂົ້າມາປະຄອງ ຊິຍົກໃຫ້ນ້ອງ ໝົດທັງຫົວໃຈຂອງອ້າຍດວງນີ້ ກະຈັກວ່າບຸນທີ່ມີ ຊິໜູນສົ່ງອ້າຍໄດ້ສ່ຳໃດ ຫຼາຍຄັ້ງທີ່ເຈີບັນຫາ ຈຶ່ງພາກັນເຂົ້າພົນ ເຂົາເຈົ້າເປັນຄົນຄອຍໃຈ. ຈັກແມ່ນເຮັດຫຍັງລະພີ່ນ້ອງ ໂຕນີ້ ເອົາເລີຍ ກິນໄດ້ບໍ່ນໍ? ຍິ່ງນານເທົ່າໃດກໍຍິ່ງໝັ້ນໃຈໃນຄຳວ່າຮັກ. ນີ້ອາດຊິເປັນເຫັດຂ່າມັ້ງນີ້. ແມ່ນບໍ່ນໍ? ມັນບໍ່ໄດ້ຫຼາຍ ເກັບຊິເລີຍ ເຮັດຫຍັງ? ຂອບໃຈຫຼາຍໆເດີ ຜູ້ຕິດຕາມຮັບຊົມພີ່ນ້ອງ ຂອບຄຸນທຸກກຳລັງໃຈນະຄັບ ຝັ່ງລາວຝັ່ງໄທ ຂອບຄຸນທຸກໆທ່ານຄັບ ທີ່ມາຮັບຊົມໃຫ້ກຳລັງໃຈນະຄັບ. ເຫັດຫຍັງວະນີ້ ເຫັດຂາວວະ. ທາງປ່າທາງດານພີ່ນ້ອງ ໄປຫາເຫັດ ເລາະເຫັດ. ປ້າ ພີ່ນ້ອງ ພູນີ້ ມີແນວຢູ່ ກ້ຽງຢູ່ ກ້ຽງປານຫຍັງເລີຍ ແມ່ນຫຍັງເດຢູ່. ເຫັດລັງແຫຼ ແບບນີ້ເຂົາຮຽກວ່າເຫັດລັງແຫຼພີ່ນ້ອງ. ສີອຳທຳໜ້ອຍໜຶ່ງ ມັນເຖົ້າແລ້ວເນາະ. ເຫັດອັນນີ້ຫຼາຍພີ່ນ້ອງເອີຍ ກິນບໍ່ໄດ້. ມີໃຜຮູ້ເຫັດອີ່ຫຍັງນີ້? ເຂົ້າໄຂ່ ເຫັດປົ່ງ ໂຕນີ້. ນານໆ ເຫັດພີ່ນ້ອງ. ໂອ້ ພໍດີກິນແຊບເລີຍສ່ຳນີ້ພີ່ນ້ອງ. ຫຼາຍຢູ່ເດ້ພີ່ນ້ອງ ຢູ່ນີ້ ບໍ່ໄດ້ມາຫາ 2 ວັນ 3 ວັນ. ບານແຂງພໍດີພີ່ນ້ອງເອີຍ ພໍດີແກງແຊບ. ຮອບໂພນເລີຍວ່າໂຕນີ້. ໂອ້ ດອກນີ້ພີ່ນ້ອງເອີຍ ງາມ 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 ງາມຫຼາຍດອກນີ້ ນີ້ພີ່ນ້ອງ. ໄດ້ຫຼາຍເຕີບຢູ່ພີ່ນ້ອງເອີຍ. ເຫັດທຳມະຊາດເນາະ ຊ່ວງລະດູຝົນ. ທຳມະຊາດຕາມດ່ານພີ່ນ້ອງເອີຍ ຕາມດ່ານຫີນ ປ່າດົງ ປ່າດົງຟົງໄຟ ສວຍງາມສະເໝີ. ນີ້ເຫັດແດງພີ່ນ້ອງ. ເຫັດນ້ຳໝາກ. ນີ້ຄືຊິແມ່ນເຫັດເຂົ້າໄຂ່ເນາະ ມັນສີແບບນີ້ ຂຽວໆ. ບາງຄົນກໍວ່າເຫັດເຂົ້າໄຂ່ ເຫັດປົ່ງ ອັນດຽວກັນ ບໍ່ໜ້າຊິແມ່ນນະ. ໂຕນີ້ຈັກແມ່ນເຫັດຫຍັງ ຫຼາຍແທ້ໆ. ກິນບໍ່ເປັນ ເຫັນກິນບໍ່ເປັນ. ເຫັດຂ່າພີ່ນ້ອງເອີຍ ນີ້ແບບນີ້ ໜ້າຈະເປັນເຫັດຂ່າ. ນີ້ຄືເຫັດລູກໂງກພີ່ນ້ອງ. ພໍດີພໍແກງມື້ນີ້ ພໍແກງພີ່ນ້ອງເອີຍ. ສ່ຳນີ້ລະພີ່ນ້ອງ ຄລິບນີ້ຂໍຈົບສ່ຳນີ້ກ່ອນເດີພີ່ນ້ອງ. ຂອບມຸກຂອບໃຈຫຼາຍໆ ຜູ້ສຳລັບກຳລັງໃຈທຸກທ່ານເດີພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ຂອບຄຸນຄັບ.